ມາສຳພາດກຸ່ມສິລະປິນກັນ ກັບກຸ່ມສິລະປິນ G Bros ນັ້ນເອງເນາະ. ຮູ້ສຶກວ່າມື້ນີ້ມີຕື່ນເຕັ້ນຫຼາຍທີ່ມີໜຸ່ມໆເນາະ ມາຢູ່ກັນຂ້າງໆກັນເລີຍ. ສະບາຍດີ. ອ້າວ ສະບາຍດີ. ສະບາຍດີເນາະ. ເຈົ້າ. ເປັນຈັ່ງໃດມາຈັ່ງໃດ ຄືວ່າມາຮ່ວມກຸ່ມກັນເນາະ? ດຽວໆເນາະ ຮູ້ສຶກວ່າຫ້ອງສົ່ງຂອງພວກເຮົາຈະຄັບແຄບຕາໄປທັນຕາເຫັນເລີຍເນາະ ແມ່ນບໍ່ເນາະ? ຮູ້ສຶກວ່າອົບອຸ່ນກັນເລີຍ. ເຈົ້າ ດຽວຫຍັບເຂົ້າໃກ້ກັນແດ່ເນາະ ເພື່ອຈະໄດ້ອົບອຸ່ນກັນເນາະ. ຫຍັບໆເນາະ ດຽວຂໍຖາມເລີຍເນາະ ດຽວຂໍໃຫ້ແຕ່ລະຄົນແນະນຳໂຕກັນເລີຍເນາະ. ເຈົ້າ. ແນະນຳໂຕກັນເລີຍ. ຂ້າພະເຈົ້າຊື່ວ່າທ້າວອະນຸລິດ ຫຼືວ່າ ແຟຣງ G Blood ເນາະ. ນ້ອງນັດທະໄຊ ຫຼືວ່າ ອາເລັກ G Blood ເນາະ. ເຈົ້າ. ອາເລັກ. ຂ້າພະເຈົ້າຊື່ວ່າສະຖາພອນ ອາແລັງເນາະ. ເຈົ້າ. ນັ້ນກໍເປັນກຸ່ມສິລະປິນຂອງ G Bros ນັ້ນເອງເນາະ. ແຕ່ວ່າທັງໝົດຍັງບໍ່ທັນມີເທົ່ານີ້ເນາະ ຍັງມີຫຼາຍກວ່ານີ້ ແມ່ນເນາະ ແຕ່ວ່າຫ້ອງສົ່ງເຮົາເຕັມເນາະ ແຄບເນາະ. ແມ່ນເນາະ ເຕັມຫຼາຍ. ແມ່ນແລ້ວ ຮູ້ສຶກວ່າອົບອຸ່ນຂະໜາດເລີຍ ມາຢູ່ກັນຫຼາຍໆຄົນຈັ່ງຊີ້ເນາະ. ຖືກຕ້ອງເລີຍເນາະ. ເຈົ້າ. ແລ້ວກ່ອນຈະໄປຖາມບົດເພງກັນ ແມ່ນແລ້ວເນາະ ເຮົາຂໍຖາມແດ່ວ່າ G Bros ນີ້ມີຄວາມເປັນມາຈັ່ງໃດ ແລະກະມີຄວາມເປັນມາຈັ່ງໃດເນາະ ຈຶ່ງມາລວມໂຕກັນແຕ່ລະຄົນ ແຕ່ລະຄົນຈົນມາເປັນວົງ G Bros ໄດ້ນີ້ເນາະ. ເຈົ້າ. ແບບວ່າພວກເຮົາ ເຈົ້າ. ທຳອິດເນາະ ພວກເຮົາໄປເຈີກັນຢູ່ໃນຄອນເສີດ. ອໍ. ແລະແບບວ່າໄດ້ຮູ້ຈັກກັນ ຕັ້ງແຕ່ມື້ນັ້ນມາກໍໄດ້ຮູ້ຈັກກັນ ແລ້ວກໍ ເຈົ້າ ໄດ້ເປັນໝູ່ກັນມາ. ອໍ. ແລ້ວກໍລົມກັນຖາມເລື່ອງວ່າ ມັກນີ້ມັກນັ້ນ ແລ້ວກໍໂອເຄ ທຸກຄົນມັກໃນການແຣັບ ແລ້ວກໍລວມກຸ່ມກັນ ຕົກລົງກັນມາເຮັດເພງຮິບຮອບນຳກັນ. ອໍ ສະແດງວ່ານີ້ທຸກຄົນນີ້ເຈີກັນຢູ່ຄອນເສີດເນາະ ແລ້ວກໍ ແມ່ນລະ ລົມກັນໄປລົມກັນມາ ແລ້ວກໍມີຄວາມຮູ້ສຶກທີ່ວ່າມັກໃນສະໄຕລ໌ດຽວກັນແນວນີ້ ແມ່ນ ກໍເລີຍມາລວມກຸ່ມກັນເຮັດເພງນີ້ກັນ. ໂອເຄເນາະ ແລ້ວເຄີຍໄປຄຳຖາມຕໍ່ໄປເລີຍ ເຂົ້າເພງເລີຍເນາະ ກໍຄືວ່າຜົນງານເພງນີ້ທີ່ວ່າຊື່ວ່າຫຍັງເກາະ ໄດ້ໄໝລືມເກົ່າເນາະ. ໄດ້ໄໝລືມເກົ່າ. ໄດ້ໄໝລືມເກົ່ານີ້ເປັນຈັ່ງໃດເນາະ ແບບຢາກໃຫ້ອະທິບາຍແດ່ ມັນມີຄວາມໝາຍເລິກໆ ແບບຄວາມໝາຍວ່າຈັ່ງໃດເນາະ ຄວາມໝາຍແບບກະທັດຮັດ ຫຼືວ່າຄວາມໝາຍແບບວ່າຫຼັກໆ ຄວາມໝາຍຫຼັກໆຂອງງານເພງນີ້ເນາະ ມີຄວາມໝາຍຈັ່ງໃດເນາະ? ເພງນີ້ກໍ ເຈົ້າ ຄຳວ່າໄດ້ໄໝລືມເກົ່າໃນຄວາມໝາຍທີ່ວ່າ ອີງໃສ່ຊີວິດໄວລຸ້ນປັດຈຸບັນ ຄືວ່າຫຼາຍຄົນເລີກລາກັນໄປແລ້ວກໍ ເຈົ້າ. ຄ້າຍໆແບບໄດ້ຄົນໃໝ່ແລ້ວກໍລືມຄົນເກົ່າໄປເລີຍ ເພາະວ່າ ໂອ້ ເຫັນຄົນໃໝ່ດີກວ່າ. ອໍ ເຫັນຄົນໃໝ່ ຄົນເກົ່າກໍຕ້ອງເສຍໃຈ. ແລ້ວຫຼືວ່າແບບແຕ່ງໃສ່ຕົວເອງແດ່ບໍ່ ຫຼືວ່າມີໃຜລະສາມຄົນທີ່ໄດ້ໄໝ ມີຄົນໄດ້ໄໝລືມເກົ່າບໍ່? ແມ່ນ ແລ້ວກໍອີງມາຈາກຊີວິດຈິງຂອງອາແລັງເນາະ. ແມ່ນບໍ່? ໂອ້ ຮູ້ສຶກ ຜູ້ນີ້ບໍ່ນີ້ ຜູ້ນີ້ບໍ່ນີ້. ເຈົ້າ. ເຈົ້າ. ແລ້ວເປັນຈັ່ງໃດເນາະ ທີ່ຮູ້ສຶກຈັ່ງໃດທີ່ໄດ້ມາລາຍການ 7 ວັນຫັນສາພວກເຮົາ ໃນວັນນີ້ເນາະ? ຕື່ນເຕັ້ນບໍ່? ຕື່ນເຕັ້ນເລີຍ ຫວັ່ນໄຫວນະ ຢູ່ໃກ້ພິທີກອນຫຼາຍ. ແມ່ນບໍ່? ໂອ້ ມີກັນຮູ້ສຶກຕື່ນເຕັ້ນຂະໜາດເລີຍ. ເຈົ້າ ດຽວມາເຂົ້າເພງຕໍ່ເນາະ ແລະຜົນງານເພງນີ້ໃຜເປັນຄົນແຕ່ງເນາະ ແລ້ວກໍແຕ່ລະຄົນມີສ່ວນຮ່ວມໃດໆໃນການແຕ່ງເພງເນຍ? ຜົນງານນີ້ເນາະ ພວກເຮົາກໍໄດ້ແຕ່ງນຳກັນເບິດທຸກຄົນເລີຍ. ເຈົ້າ ເຈົ້າ. ກະຕາກົດ ສົມມຸດອັນນີ້ຈະຮ້ອງເປັນເວີທີສອງ ມັນກໍໄດ້ຮ້ອງແຕ່ງຂອງຕົວເອງປະມານນີ້ ແລ້ວກໍອອກຄວາມຄິດຄວາມເຫັນນຳກັນ. ເຈົ້າ ກໍຄືວ່າຜົນງານເພງນີ້ມີສ່ວນຮ່ວມນຳກັນໝົດທຸກຄົນເລີຍເນາະ ແຕ່ວ່າມີຄົນແບບຄົນລະສ່ວນຄົນລະສ່ວນເນາະ ມາແຕ່ງເຕີມກັນໃຫ້ມັນແບບເປັນເນື້ອຮ້ອງທຳນອງທີ່ວ່າຄົບຖ້ວນກັນເລີຍ. ເຈົ້າ ເນາະ ດຽວ ແລ້ວເວົ້າເລື່ອງບົດເພງແລ້ວເນາະ ແລ້ວບົດເພງນີ້ມີຈຸດເດັ່ນຢູ່ບ່ອນໃດເລີຍ ແບບຈຸດເດັ່ນໆມັນເລີຍ ເປັນແຣັບບໍ່ ເປັນຫຍັງເນາະ ຂໍຖາມແດ່ເຈົ້າ. ໂດຍ ຈຸດເດັ່ນໆກໍແມ່ນສະໄຕ ໂດຍທຳມະຊາດກໍເປັນສະໄຕຂອງເພງຮິບຮອບຢູ່ແລ້ວແຫຼະ. ອໍ ເນາະ. ແລ້ວພວກເຮົາກໍຕ້ອງການສື່ເຖິງວ່າ ຮິບຮອບນີ້ບໍ່ແມ່ນແຄ່ວ່າຮ້ອງເພງບໍ່ສຸພາບ ແຕ່ຮິບຮອບນີ້ໝາຍເຖິງມັນເປັນສະໄຕ ແລະ ຊີວິດທີ່ວ່າໃຊ້ໃນຊີວິດປະຈຳວັນ ແບບເຖິງມີເຖິງໝາຍເຖິງເລື່ອງຄວາມຮັກ ເລື່ອງຄວາມຮູ້ສຶກຕ່າງໆ ໃນຊີວິດທີ່ເຮົານຳໃຊ້ຊຸມື້ນີ້. ເຈົ້າ. ກໍສາມາດ ໂດຍ ເຮົາເອົາມາສື່ອອກມາຈາກໃຈວ່າ ໃຫ້ຄົນລາວຮູ້ວ່າບໍ່ແມ່ນແຄ່ວ່າເຮັດແຕ່ແນວບໍ່ດີ ແລ້ວເປັນເພງແຣັບເພງຫຍັງນະ ຮ້ອງຄຳເປື້ອນໆປະມານນີ້. ອໍ ເຈົ້າ ເນາະ ສະແດງ ແລ້ວຮູ້ສຶກມັກທ່ອນໃດຫຼາຍທີ່ສຸດກັນເລີຍ? ເຈົ້າ ແຕ່ລະຄົນ ເອົາແຕ່ລະຄົນເລີຍເນາະ ມັກທ່ອນໃດຫຼາຍທີ່ສຸດໃນເພງນີ້ເລີຍ ໄດ້ໄໝລືມເກົ່ານີ້ເລີຍ? ມັກທຸກທ່ອນເລີຍ. ມັກທຸກທ່ອນເລີຍ. ມັກທຸກທ່ອນເລີຍ ເພາະວ່າເປັນເພງຂອງເຮົາ ເຮົາກໍຕ້ອງມັກທຸກທ່ອນຢູ່ແລ້ວແມ່ນບໍ່? ເອົາລະ ເວົ້າເຖິງ MV ກັນເນາະ ມີເນື້ອໃນແບບວ່າໃຜກຳກັບ? ເອົາ ເວົ້າແລ້ວຕົວໄປ ເນື້ອໃນຂອງ MV ຍັງ ເວົ້າແຕ່ເນື້ອໃນຂອງເພງ ເນື້ອໃນຂອງ MV ຍັງເທື່ອເນາະ. ເຈົ້າ ເນື້ອໃນຂອງ MV ເຫັນວ່າແບບ ເຈົ້າ ເປັນຈັ່ງໃດ ຢາກໃຫ້ອະທິບາຍເພີ່ມເຕີມໜ້ອຍໜຶ່ງນະ. ເອົາເນາະ ເນື້ອໃນ MV ກະ ເຈົ້າ ຄັນໃຫ້ວ່າຕົງໆກະເອົາບໍ່ອາຍເລີຍເນາະ. ເຈົ້າ. ສື່ມາຈາກຊີວິດຈິງຂອງອາແລັງນີ້ເລີຍ. ແມ່ນບໍ່? ເນາະ ໂອ້ ອາແລັງຖ່າຍຮູບວ່າ ຕະກີ້ຖ່າຍຮູບວ່າ. ບໍ່ ຖ່າຍຮູບ ເອົາໃຈໃຫ້ເຂົາເຈົ້າພໍ. ກໍເຂົ້າໃຈວ່າ ເຂົາເຈົ້າເຈີຄົນໃໝ່ ເຂົາເຈົ້າດີກວ່າເຮົາ. ເຈົ້າ. ມີລົດ ມີນັ້ນທຸກຢ່າງ ແຕ່ເຮົາກໍບໍ່ໄດ້ແປວ່າເຮົາບໍ່ມີ ແຕ່ແບບວ່າເຂົາເຈົ້າໜ້າຕາດີ ດີຄົບກວ່າເຮົາ ກໍເລີຍຖິ້ມເຮົາໄປ ໄປຫາຄົນອື່ນ ແຕ່ກໍລືມເຮົາ. ລືມເລີຍ. ລືມເລີຍເນາະ ບໍ່ຈື່ເລີຍ. ແລະນັ້ນເປັນ first love ບໍ່? ແມ່ນເນາະ ເປັນຄັ້ງທຳອິດບໍ ຄືແບບຈື່ແບບເອົາມາ ເອົາມາແຕ່ງເພງເລີຍ ຮັກຝັງໃຈບໍເນາະ? ບໍ່ ກໍເພິ່ນກໍວ່າ first ແຕ່ກໍຮັກລາວຫຼາຍ. ແມ່ນບໍ່? ແລະສາວ MV ທີ່ເອົາມາເປັນນາງເອກ ເປັນນອກວົງການບໍ ຫຼືວ່າ ເປັນໝູ່ກັນ ເປັນໝູ່ວົງການເນາະ? ອໍ ເນາະ ແລ້ວແຕ່ລະຄົນໄດ້ມີສ່ວນຮ່ວມຈັ່ງໃດແດ່ເນາະ ໃນ MV ພວກເຮົານີ້? ກໍພວກເຮົາໄດ້ແຕ່ງສະຄຣິບກັນໝົດທຸກຄົນເລີຍວ່າ ໂອເຄ ຄົນນີ້ເຮົາຕ້ອງເປັນຈັ່ງຊີ້ ເພາະມັນກໍໄດ້ສື່ຈາກຊີວິດຈິງຂອງ ອາແລັງເອງເນາະ ກໍໄດ້ບອກວ່າ ຕ້ອງເປັນຈັ່ງຊີ້ ເປັນຈັ່ງຊີ້ທຸກຢ່າງເລີຍ. ເຈົ້າ ດຽວຄຳຖາມຕໍ່ໄປ ຂໍຖາມຜູ້ນີ້ແດ່ ຄືວ່າມິດໆ ມິດໆ ຮູ້ສຶກວ່າມິດໆກັນເລີຍ ຢູ່ໃກ້ມິມີແລ້ວມິດເລີຍ ບໍ່ຮູ້ວ່າເປັນຫຍັງ. ເຈົ້າ ເອົາ ມິມີຖາມເລີຍ ມິມີຖາມເລີຍ. ມິມີກໍຊິຖາມເນາະວ່າ ຮູ້ສຶກປະທັບໃຈສາກໃດຫຼາຍທີ່ສຸດເລີຍ? ເຈົ້າ ໃນ MV ຕອນສຸດທ້າຍ. ຕອນສຸດທ້າຍບໍ ກອດກັນຫັ້ນບໍ? ບໍ່ແມ່ນ ໃຫ້ເພິ່ນອະທິບາຍກ່ອນ ເປັນຫຍັງຄືປະທັບໃຈສາກສຸດທ້າຍ? ແບບວ່າ ເປັນຕາອີ່ຕົນພະເອກວ່າຊັ້ນຊະ. ອໍ ເນາະ ຕາອີ່ຕົນພະເອກ ຕາອີ່ຕົນພະເອກເນາະ ອຸດສ່າເອົາດອກໄມ້ໄປໃຫ້. ດຽວຜູ້ໃດເປັນພະເອກນີ້? ມີຄົນມາສວມຮອຍວ່າຊັ້ນ. ເຈົ້າ ມີຄົນມາສວມຮອຍ ອຸດສ່າເອົາດອກໄມ້ໄປໃຫ້ຢູ່ໜ້າບ້ານເນາະ. ແຕ່ນາງເອກບໍ່ອອກມາຫາຊ້ຳ. ເຈົ້າ ເວົ້າໄປເວົ້າມາແລ້ວຢາກຟັງ MV ຢາກເບິ່ງ MV ເພິ່ນ ມີຢາກເບິ່ງບໍ່? ຕອນນີ້ເຮົາໄປເບິ່ງ MV ກັນກ່ອນເນາະ ເຈົ້າ ຈັ່ງໃດເຮົາມາເຈາະເລິກກັບພວກເພິ່ນກັນອີກ. ເຈົ້າເນາະ ໄປຊົມກັນເລີຍກັບຜົນງານເພງນີ້ ໄດ້ໄໝລືມເກົ່າ. ເຈົ້າ ຖືກຕ້ອງເລີຍ ໄປຟັງກັນເລີຍ.